ພະເອກໄວລຸ້ນຫຸ່ນສຳອາງ ມາແຮງແຊງທາງໂຄ້ງປີນີ້ເນາະ. ເຂົາຜູ້ນີ້ຄືສົມຊາຍ ມາໄລຄຳ ນະ ສາຍານາມວ່າໄອ້ໜຸ່ມໜ້າມົນຄົນຂີ້ອາຍ ສົມຊາຍ ມາໄລຄຳ ພີ່ນ້ອງເຮົາ ມອບລົມທາງໃຈໃຫ້ຄວາມສຸກໃນສອງສຽງເພງ. ພີ່ໆນ້ອງໆເຮົາເຄີຍເຫັນໜ້າເຫັນຕາເຂົາແລ້ວເນາະ ແຕ່ໃນມື້ນີ້ຂໍສຽງຕົບມືດັງໆ ຕ້ອນຮັບໄອ້ໜຸ່ມຂີ້ອາຍ ສົມຊາຍ ມາໄລຄຳ ເດີພີ່ນ້ອງເອີຍ. ຂອບອົກຂອບໃຈແທນຫຼາຍໆເດີພີ່ນ້ອງເດີ. ໄອ້ໜຸ່ມນັກດົນຕີເຮົາລະເບີດເປີດຄວາມມັນກັບໄອ້ໜຸ່ມສົມຊາຍ ມາໄລຄຳ ບາດນີ້. ເອົ້າ ສາວແມ່ຮ້າງລູກສາມ ສັກມາງາມກະດອກ ຢາກຂໍເຂົ້າຮ່ວມວິວາ ແນວທາງນ້ອງ ເອົາຜົວແຕ່ດອກເຍົາ ບັດເຂົ້າປ່ານີ້ໄກ ຈັກແມ່ນງາມແທ້ເດ້ນ້ອງ. ອ້າຍນີ້ໝາຍຄວາມສ້າງ ສາວລູກສາມມາເປັນຄູ່ ຂໍດູແລລູກນ້ອຍສາມຄົນນັ້ນໃຫ້ຮ່ຳຮຽນນ້ອງ. ໂອ້ຍ ມາກັນຫຼາຍ ຈະລືມເລົ່າພີ່ນ້ອງ ມື້ນີ້ຈົນເລົ່າພີ່ນ້ອງນັກເລີຍ. ກ່ອນອື່ນຜູ້ຂ້າໄດ້ມາໄດ້ຄຳຂໍກົ້ມກາບສຸກສະບາຍດີພໍ່ແມ່ພີ່ນ້ອງ ມິດແຟນໝໍລຳ ເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິເປັນພີ່ນ້ອງທີ່ມາຈາກບ້ານອື່ນ ພີ່ນ້ອງບ້ານເຈົ້າພາບເນາະ ອີ່ແມ່ ຂອບອົກຂອບໃຈເດີ. ສຳລັບຜູ້ຂ້າຝາກໄວ້ໜຶ່ງກອນລຳ ແລະກະໜຶ່ງສຽງເພງກໍແລ້ວກັນເນາະພີ່ນ້ອງ. ພົບພໍ້ກັນໃໝ່ໃນຊ່ວງລຳເລື່ອງຕໍ່ກ່ອນ. ຢ່າຊິຟ້າວເມືອໜີຈາກກັນເດີພີ່ນ້ອງ. ມື້ນີ້ຮູ້ສຶກວ່າຊິເຫັນພີ່ນ້ອງມາຫຼາຍເປັນພິເສດ. ໄປລຳທາງໃດກໍຍັງບໍ່ທັນເຫັນຫຼາຍປານນີ້ຈັກເທື່ອ. ມື້ນີ້ຈົນບໍ່ມີໝ່ອງຊິຢືນໝ່ອງຊິນັ່ງເນາະພີ່ນ້ອງ. ຈັ່ງໃດກໍເຊຍກັນສອດແຈ້ງແດ່ເດີ. ແມ່ນໆ ແມ່ນ ແຕ່ຍັງຊິລົງໄປເຊຍຢູ່. ເຖິງຈັ່ງໃດກໍຝາກເນື້ອຝາກໂຕ ສົມຊາຍ ມາໄລຄຳ ກັບພີ່ກັບນ້ອງແດ່ເດີ ໄວ້ນຳອົກອ້ອມໃຈພີ່ນ້ອງເຮົາ. ຂໍສຽງຕົບມືສວດໆໃຫ້ແດ່. ເນາະ ປີໜ້າເປັນພະເອກເຕັມຮູບແບບເນາະ. ມາປີນີ້ ຝາກຮັກຝາກແພງ ຝາກຊື່ຝາກສຽງໄວ້ກັບພີ່ກັບນ້ອງ. ເຖິງຈັ່ງໃດກໍອົດທົນເອົາເດີພີ່ນ້ອງເດີ. ເຖິງເດີ່ນວັດຊິນ້ອຍແດ່ກໍບໍ່ເປັນຫຍັງ ເພາະວ່າຈິດໃຈຂອງພໍ່ບ້ານແມ່ບ້ານເຮົາເນາະ ກວ້າງຂວາງດີ. ໂອ້ຍ ມາ ອໍ ນີ້ເນາະ ມາແຕ່ໃສເນາະ? ຂອບອົກຂອບໃຈເດີ. ມາແຕ່ສະພາຍບໍ່ແມ່? ອາຍຸໝັ້ນຂວັນຍືນ ເຈົ້າໂຊກເຈົ້າໝານເດີແມ່ເດີ. ເວົ້າຫຼາຍເພິ່ນວ່າ.